ນີ້ຈະເປັນເສັ້ນທາງທີ່ວ່າມາຕັກນ້ຳກິນເນາະ ເນື່ອງຈາກວ່າມັນມີນ້ຳອອກຈາກ ຕອນນີ້ຢູ່ກາງປ່າເນາະ ນີ້ ເນື່ອງຈາກວ່າໝູ່ບ້ານໄກຈາກຕົວເມືອງ ແລ້ວກໍບໍ່ມີນ້ຳ ບໍ່ມີນ້ຳກິນເນາະ ກໍມາໃຊ້ນ້ຳບາດານ ໃຊ້ດື່ມເນາະ ຕັກເອົາໄປກິນ ດຽວຈະມີງານເນາະ ຈະມີງານບຸນ ກໍຕັກຫຼາຍ. ແຕ່ກ່ອນໃຊ້ດື່ມບ່ອນນີ້ເນາະ ເຂົາຂຸດຈົນເປັນອັນນະ ໜອງໃຫຍ່ ແລະສະບໍ່ໄດ້ ແລ້ວກະມັນກິນບໍ່ໄດ້ແລ້ວເນາະ ມັນຂຸ່ນແລ້ວ ມັນກິນບໍ່ໄດ້ແລ້ວ. ແຕ່ກ່ອນໃສເນາະ ແຕ່ກ່ອນມັນໃສ ເນື່ອງຈາກວ່າດິນມັນຖົມລົງ ແລ້ວກະກິນບໍ່ໄດ້ ແລ້ວເຂົາກໍໃຊ້ວິທີເຈາະເອົາ ໃຊ້ວິທີເຈາະແລ້ວກະສູບເອົາເນາະ. ນີ້ແຕ່ກ່ອນເປັນໂຕນີ້ ອັນນີ້ມັນກິນບໍ່ໄດ້ ມັນຂຸ່ນເນາະ ກໍປ່ຽນເປັນ ຕາກແດດ ມື້ເຊົ້າບໍ່ໄດ້ຕາກແດດ ແຕ່ມັນກໍແຫ້ງຄືກັນ. ນ້ຳ ມີໄຟຟ້າ ໄຟຟ້າໄດ້ນີ້ເດ້. ອີກຄັນໜຶ່ງເຕັມແລ້ວ ອີກຄັນໜຶ່ງຊິເມືອແລ້ວ. ນີ້ກຳລັງສູບ. ອໍ ເຈັບແຂນ ເຈັບແຂນ.